ເນາະ ກຽມຂຶ້ນງານໃຫ້ລູກຄ້າທາງສະຫວັນນະເຂດ. ໂຕນີ້ຈະເປັນຕູ້ບລູທູດເນາະ 6.5 ນິ້ວດຽວ. ສີຂອງລຳໂພງແມ່ນລູກຄ້າເພິ່ນເປັນຄົນເລືອກເອງເນາະ ດຳໜ້ານ້ຳຕານ. ດອກເບສເຮົາຈະໃຊ້ຂອງແບຣນແພລຕິນຳ. ໂຕນີ້ແມ່ເຫຼັກ 120 ຄູນ 20 ເນາະ ໄວ້ 50 ມິນ ໄວ້ໃຫຍ່ ງາມເນາະ. ໂຕນີ້ຊຸບໂຄຣມຽມໂຄ້ງລ່ອງ ຈະໂຊກົ້ນດອກຕູ້ໜ່ວຍນີ້ເນາະ. ຕູ້ລຸ້ນນີ້ແມ່ນໃຊ້ໄຟສອງລະບົບ ລະບົບໄຟບ້ານ ແລ້ວກະແບັດເຕີຣີ ວິດຊິງ 24 ໂວນ 20 ແອມ ພ້ອມດ້ວຍສະເຕັບອັບ 400 ວັດ. ແອມທີ່ໃຊ້ຈະແມ່ນ TB21F ເນາະ ພ່ວງເຊັດແຄ່ແອມເນາະ ສາມາດຮ້ອງເພງໄດ້. ແຄ່ແອມ 2 ນິ້ວ HK ຝາຄອບກາງ 3 ນິ້ວ ແບຣນອາເມຣິກັນຊາວເນາະ ໜ້າເຄຟລາ ພ້ອມດ້ວຍແບັດເຕີຣີ 4S 15,000 ມິລລີແອມ. ຟັງກັນຍາວໆເລີຍເນາະ ສຳລັບຕູ້ລຸ້ນນີ້. ເປັນຈັ່ງໃດ ຖ້າປະກອບແລ້ວຈະມາອັບເດດໃຫ້ຟັງສຽງອີກເທື່ອໜຶ່ງເດີ. ຂອບໃຈ.